ມື້ນີ້ມາພົບກັບແອດອີກແລ້ວເນາະ. ມື້ນີ້ແອດເອງກະມີເລື່ອງທີ່ຈະມາເລົ່າໃຫ້ທຸກຄົນຟັງ. ເລື່ອງຂອງມື້ນີ້ທີ່ແອດຈະມາເລົ່າໃຫ້ທຸກຄົນຟັງເນາະ ມີຊື່ເລື່ອງວ່າ ຫຼອນໃນຄືນເຄົ້າດາວເນາະ. ເປັນເລື່ອງຂອງກຸ່ມໄວລຸ້ນກຸ່ມໜຶ່ງທີ່ວ່າເຈີເລື່ອງຫຼອນເກີດຂຶ້ນກັບໂຕເຂົາເອງເນາະ. ແອດກະໄດ້ໄປຟັງຄູບາເພິ່ນເລົ່າ ລະແອດກະເລີຍມາເລົ່າໃຫ້ທຸກຄົນຟັງຕໍ່. ຈາກທີ່ວ່າແອດເຄີຍອັບຄລິບຢູ່ຊ່ອງເກົ່າເນາະ ຊ່ອງສະຕໍຣີລີ້ລັບ, ຕອນນີ້ແອດກະຈະໄດ້ຍ້າຍມາອັບຢູ່ຊ່ອງສະຕໍຣີຫຼອນເນາະ. ມື້ໜຶ່ງແອດຈະອັບຢູ່ປະມານສອງຫາສາມເລື່ອງ. ຝາກທຸກຄົນໄປຕິດຕາມຊ່ອງສະຕໍຣີຫຼອນແດ່ເດີ ເພາະວ່າສ່ວນຊ່ອງເກົ່ານີ້ແອດຈະບໍ່ໄດ້ອັບຄລິບຢູ່ຊ່ອງນັ້ນແລ້ວເນາະ ເພາະວ່າຊ່ອງເກົ່າຫັ້ນມີບັນຫາໜ້ອຍໜຶ່ງເນາະ. ແອດກະເລີຍຍ້າຍມາລົງຢູ່ຊ່ອງສະຕໍຣີຫຼອນແທນ. ເລື່ອງທີ່ວ່າແອດຈະມາເລົ່າຕໍ່ຈາກນີ້ໄປເນາະ ທຸກເລື່ອງທີ່ວ່າແອດຈະມາເລົ່າລົງຊ່ອງເນາະ ແອດຈະໃສ່ຊື່ຕົວລະຄອນ ຜູ້ຍິງຈະໃສ່ເປັນ B ເນາະ ສ່ວນຜູ້ຊາຍນີ້ແອດຈະຂໍເລົ່າເປັນຊື່ A ກະແລ້ວກັນເນາະ ເພາະວ່າຈະໄດ້ສະຫງວນຊື່ຂອງຄົນທີ່ວ່າມາເລົ່າ ລະກະສະຫງວນຊື່ທີ່ວ່າຄົນທີ່ວ່າເພິ່ນນະເຈີເຫດການລະເພິ່ນມາເລົ່າເນາະ. ເພາະວ່າບາງຄົນເນາະ ທີ່ວ່າບາງຄົນເພິ່ນກະໄດ້ຟັງເລື່ອງທີ່ວ່າແອດເລົ່າໄປເນາະ ເພິ່ນກະຈະມີແບບອິນບັອກມາໃຫ້ທາງທີມງານຂອງແອດເອງ ແບບອ່ານເນາະ ລະກະແອດກະເລີຍວ່າ ຕໍ່ຈາກນີ້ທຸກຄລິບທີ່ວ່າແອດຈະມາເລົ່າເນີ້ຍ ແອດຈະໃສ່ຊື່ຜູ້ຍິງເປັນ B ຜູ້ຊາຍເປັນ A ເນາະ. ເລື່ອງນີ້ເກີດຂຶ້ນປະມານປີແລ້ວນີ້ເນາະ ປີກາຍຫຼືປີກ່ອນນີ້ແຫຼະ. ເປັນເລື່ອງຂອງໄວລຸ້ນກຸ່ມໜຶ່ງທີ່ວ່າໄດ້ມີການແບບນັດກັນເນາະວ່າ ເຄົ້າດາວເຮົາຈະຕ້ອງແບບມາເຈີກັນເຮຮາປາຕີ້. ອັນນີ້ສາຍແກ້ງປາຕີ້ ສາຍແບບເຮຮາມ່ວນຊື່ນ ແບບໝູ່ທຸກຄົນກໍໜ້າຈະຮູ້ດີວ່າກ່ອນຈະເຄົ້າດາວ ຫຼືວ່າກ່ອນຈະຮອດມື້ປີໃໝ່ ຫຼືວ່າເຄົ້າດາວນີ້ເນາະ ກໍຈະມັກພາກັນແບບນັດກັນມາເຈີ ຫຼືວ່າມາຊຸມນຸມຊຸມແຊວແມວວັດຫັ້ນລະ ຢູ່ບ້ານໝູ່ຄົນໃດຄົນໜຶ່ງເນາະ. ແຕ່ວ່າກຸ່ມຂອງໄວລຸ້ນຂອງນ້ອງ B ນີ້ເນາະ ກະຈະມີໝູ່ທັງຢູ່ເໜືອ ລະກະຢູ່ໃຕ້ ທີ່ວ່າແບບຮຽນຢູ່ມະຫາໄລນຳກັນເນາະ ກະເລີຍໄດ້ນັດມາເຮືອນຂອງນ້ອງ B ນີ້ ຢູ່ວຽງເຮົານີ້ແຫຼະ. ແຕ່ວ່າໝູ່ທີ່ວ່າມານີ້ເນາະ ກະມາຈາກເໜືອ ກະລົງມາຈາກເໜືອເລີຍ ເພື່ອທີ່ຈະມາຊຸມແຊວກັນ ເພາະວ່າເຄົ້າດາວປີນີ້ຈະພິເສດໜ້ອຍໜຶ່ງ ກະຄືວ່າໝູ່ຄູ່ນີ້ຕົກລົງກັນເນາະວ່າ ໂອເຄ ປີນີ້ເຮົາຈະມາເຄົ້າດາວນຳກັນ ໃຜມີແຟນ ຫຼື ອີ່ຫຍັງກະແລ້ວແຕ່ເນາະ ກະຈະຊວນແຟນ ຫຼືວ່າໝູ່ ຫຼືວ່າໝູ່ຕໍ່ໝູ່ກະມາຊຸມແຊວກັນໄດ້. ພໍແຊັດກັນໃນກຸ່ມອີ່ຫຍັງລຽບຮ້ອຍແລ້ວເນາະວ່າ ໂອເຄ ເຮົາຈັດເລີຍ ຈັດແບບເຮົາຕົກລົງວ່າ ຈັດສະຖານທີ່ບ້ານນ້ອງ B ເລີຍ ຈັ່ງຊີ້. ພໍທຸກຄົນແບບຕົກລົງອີ່ຫຍັງກັນແລ້ວ ກະມີການຂຶ້ນແຜນວ່າ ໃຜມາແຕ່ຕ່າງແຂວງມື້ໃດ ອີ່ຫຍັງຈັ່ງໃດ ພັກຢູ່ໃສ ເຮົາຈະກິນຫຍັງແດ່ ຈັ່ງຊີ້ເນາະ ກະພາກັນຂຶ້ນແຜນອີ່ຫຍັງແລ້ວລຽບຮ້ອຍແລ້ວເນາະ ກະພໍດີຮອດມື້ທີ່ວ່າໃກ້ຈະເຄົ້າດາວມື້ໜຶ່ງເນາະ ສົມມຸດວ່າເຄົ້າດາວທີ 31 ເນາະ ຄ່ຳທີ 31 ຊີ້ເນາະ ໝູ່ຄູ່ກະຈະມາແຕ່ຕ່າງແຂວງ ຈະມາແຕ່ຕ່າງແຂວງແຕ່ວັນທີ 30 ເນາະ. ແຕ່ວ່າຈະມີໝູ່ຄົນໜຶ່ງເນາະ ທີ່ວ່າມາຈາກເໜືອເນາະ ທີ່ວ່າໄດ້ບອກວ່າ ກູນີ້ນະ ຊິມາໃນຄືນນະ ກ່ອນຈະມາເຄົ້າດາວນຳສູນີ້ ກູຈະມາໃນຕອນຄ່ຳເດີ ເພາະວ່າກູຄາວຽກແດ່ ແລ້ວກູກະຊິເອົາລົດມາເອງ ໝູ່ເວົ້າຈັ່ງຊີ້ຫັ້ນນະ ໝູ່ຄົນນັ້ນຫັ້ນນະ ໝູ່ຄົນຢູ່ເໜືອຫັ້ນ ບອກມາແນວນີ້ເນາະ. ລະນ້ອງ B ຫັ້ນກະບອກວ່າ ໂອເຄ ກະແລ້ວແຕ່ມຶງ ແຕ່ວ່າມຶງຂັບລົດມາຄົນດຽວນີ້ ມຶງໄຫວບໍ່? ເພາະວ່າມັນຊິບໍ່ອັນຕະລາຍໂພດຫວາ ເພາະວ່າມຶງຂັບມາຄົນດຽວ ກະບໍ່ໄດ້ມີໃຜມານຳມຶງ. ລະຕອນນັ້ນໝູ່ຄົນນັ້ນກະບອກວ່າ ມີໝູ່ມານຳກູຄົນໜຶ່ງຊີ້ນະ ບໍ່ຕ້ອງຫ່ວງ ເພາະວ່າມັນກະຊິມາຫາແຟນມັນ ມັນຊິມາເຊີໄພຣສ໌ແຟນມັນ ກູກັບມັນກະເລີຍຊິມານຳກັນ. ພໍນ້ອງ B ໄດ້ຍິນແນວນັ້ນເນາະ ກະໂອເຄ ກະບໍ່ຂັດໝູ່ ກະມີແຕ່ບອກໝູ່ວ່າ ໂອເຄ ແລ້ວເຈີກັນມື້ນັ້ນ ມີແຕ່ວ່າມຶງຫັ້ນຂັບລົດກະລະວັງແດ່ເດີ ຄັນສົມມຸດແບບວ່າຢາກນອນຈັ່ງຊີ້ ມຶງກະພັກ ມຶງກະບໍ່ຕ້ອງແບບຝືນຂັບມາ. ລະມື້ນັ້ນເນາະ ທີ່ວ່າທຸກຄົນຕຽມອີ່ຫຍັງແລ້ວລຽບຮ້ອຍນີ້ແຫຼະ ປະມານແລງໆ ປະມານ 2 ໂມງແລງເນາະ ໝູ່ຄົນນັ້ນກະ ແຊັດມາບອກວ່າ ປະມານ 4 ໂມງຫັ້ນ ປະມານ 4 ໂມງກູຈະເລີ່ມອອກຈາກນີ້ລະເດີ ກູຈະຮອດເມືອງກະຄືຊິປະມານ 10 ໂມງ ຫຼືວ່າ 11 ໂມງ ກະໜ້າຈະທັນເຄົາດາວນຳສູຢູ່ ໝູ່ວ່າຊີ້ເນາະ. ລະນ້ອງບີກະຕອບວ່າ ໂອເຄ ໂອເຄ ແລ້ວແຕ່ມຶງເລີຍ ຢູ່ທາງນີ້ຈຸກູກະຕຽມຊິໄປຊື້ເຄື່ອງແລ້ວ ໝູ່ຄູ່ກະມາກະໃກ້ຊິຄົບແລ້ວ ຖ້າແຕ່ມຶງກັບໝູ່ອີກຄົນໜຶ່ງເນາະ ທີ່ວ່າມາແຕ່ໃຕ້ມາອີກ ລະກະ ກະພໍດີເລີຍ ກະພໍດີ. ພໍແຊັດແລ້ວຕອນນັ້ນເນາະ ກະແລ້ວຕອນນັ້ນແລ້ວເນາະ ກະບໍ່ໄດ້ຕິດຕໍ່ກັນອີກເລີຍ ຈົນຮອດປະມານ 5 ໂມງ 5 ໂມງແລງນີ້ແຫຼະ ໝູ່ກະບອກວ່າ ຕອນນີ້ກູພັກຢູ່ນີ້ ສູຢາກເອົາຫຍັງບໍ່ ຢາກຊື້ຫຍັງຕາມແຄມທາງບໍ່ ດຽວກູຈະຊື້ໄປເລີຍຊີ້ນະ. ລະຕອນນັ້ນບີກະບອກວ່າ ຊື້ຄົບໝົດແລ້ວ ມຶງບໍ່ຕ້ອງຊື້ເຂົ້າມາກະໄດ້. ລະຈົນແບບນ້ອງບີກັບໝູ່ທີ່ວ່ານັດກັນມາເປັນກຸ່ມແລ້ວເນາະ ກະກຳລັງມົວແຕ່ວ່າຕຽມເຄື່ອງຕຽມຂອງຊີ້ນະ ກະບໍ່ໄດ້ສົນໃຈອີ່ຫຍັງ ຈົນເວລາແບບຜ່ານໄປປະມານ 11 ໂມງ ປະມານ 11 ໂມງນີ້ແຫຼະ 11 ໂມງ 11 ໂມງເຄິ່ງ ມີໝູ່ຄົນໜຶ່ງແບບທ້ວງວ່າ ສູຍັງຂາດອີກ ຍັງຂາດຜູ້ນີ້ໄດ໋ ຈັ່ງຊີ້ ຄວາມໝາຍວ່າໝູ່ທີ່ວ່າມາຈາກເໜືອນະ ວ່າ ເປັນຫຍັງ ມຶງລອງໂທຫາມັນເບິ່ງ ເປັນຫຍັງຕອນນີ້ມັນຄືຍັງມາບໍ່ຮອດປານນີ້. ລະຕອນນັ້ນນ້ອງບີກະຈຶ່ງຄິດໄດ້ເນາະ ກະເລີຍວ່າ ແຊັດໄປ ແຊັດໄປ ທຳອິດແຊັດໄປສາມສະບັບກະຍັງບໍ່ຕອບ ໂທໄປກະບໍ່ຮັບ ໂທໄປສາມສາຍກະບໍ່ຮັບເນາະ ກະໂທໄປອີກສາຍທີສີ່ທີຫ້າກະຍັງບໍ່ຮັບ ຈົນວ່າ 11 ໂມງ 40 ນີ້ແຫຼະ ລະຢູ່ໆ ເມສເຊັດຫັ້ນນະ ກະຂໍ້ຄວາມກະສົ່ງເຂົ້າມາວ່າ ກູໃກ້ຮອດແລ້ວ ຂໍ້ຄວາມນັ້ນຂໍ້ຄວາມດຽວ ລະກະນ້ອງບີກະແຊັດຕອບກັບໄປວ່າ ໄວໆແດ່ເຮີ້ຍ ມັນຊິເຄົາດາວແລ້ວ ມີແຕ່ວ່າ ລະກະຖາມວ່າ ມຶງຮອດໃສແລ້ວຕອນນີ້ ລະກະຂໍ້ຄວາມຫັ້ນອ່ານແຕ່ວ່າບໍ່ຕອບ ຈົນວ່າ 11 ໂມງ 55 ນີ້ແຫຼະ ອັນນີ້ແມ່ນນ້ອງບີຫັ້ນເພິ່ນບອກເນາະ ວ່າໃກ້ຊິຮອດຕອນທີ່ວ່າຈະນັບຖອຍຫຼັງໄປມື້ປີໃໝ່ຫັ້ນ ພໍດີໝູ່ກະ ໝູ່ຄົນນັ້ນຫັ້ນນະ ກະມາຢືນຢູ່ໜ້າບ້ານ ຢືນຢູ່ໜ້າບ້ານບີຫັ້ນ ລະຕອນນັ້ນຫັ້ນນະ ບີບອກວ່າ ຄັນວ່າໂຕເອງບໍ່ຍ່າງອອກມາໜ້າບ້ານຫັ້ນນະ ກະຄືຊິບໍ່ເຫັນວ່າໝູ່ຫັ້ນຢືນຢູ່ໜ້າບ້ານ ລະບີຫັ້ນກະຕົກໃຈ ບີກະຍ່າງອອກໄປຖາມວ່າ ເອົ້າ ເຮີ້ຍ ມຶງມາຕອນໃດ ເປັນຫຍັງມຶງຄືບໍ່ໂທຫາກູ ຫຍັງຊີ້ນະ. ລະໝູ່ຄົນນັ້ນກະບໍ່ໄດ້ເວົ້າຫຍັງໃດ ບໍ່ປາກບໍ່ເວົ້າຫຍັງ ເຮັດໜ້າແບບຊື່ໆ ແບບບໍ່ຍິ້ມບໍ່ແຍ້ມອີ່ຫຍັງຊີ້ຫັ້ນນະ. ລະນ້ອງບີກະຕົກໃຈວ່າ ອ້າວ ເຮີ້ຍ ລົດມຶງຢູ່ໃສ ມຶງບໍ່ໄດ້ຂີ່ລົດມາຫວາ ຊີ້ນະ. ລະໝູ່ຄົນນັ້ນກະມີແຕ່ແນມໜ້າ ແນມໜ້າຊື່ໆ ແບບງວກຊ້າຍງວກຂວາ ລະແນມແບບຊ້າໆຊີ້ນະ ຄືຜີຫັ້ນນະ. ລະນ້ອງບີກະບອກວ່າ ມາ ມາ ເຂົ້າມາກ່ອນ ໝູ່ເຮົາຫັ້ນ ໝູ່ພວກເຮົາຫັ້ນຖ້າຢູ່ໃນໝົດແລ້ວ. ລະໝູ່ກະຍ່າງຊ້າໆໆເຂົ້າໄປ ລະທຸກຄົນເຫັນເນາະ ກະພາກັນທ້ວງວ່າ ມາຊ້າແທ້ ໝູ່ມຶງອີກຄົນໜຶ່ງເດ ອີ່ຫຍັງຊີ້ນະ. ລະໝູ່ຄົນນັ້ນເນາະ ກະບໍ່ຕອບ ບໍ່ເວົ້າ ບໍ່ຫຍັງໃດ ມາປຶບກະນັ່ງ ນັ່ງລະກະນັ່ງຊຶ້ງອີ່ຫຍັງແຫຼະ ໝູ່ຄູ່ກະພາກັນແບບມ່ວນຫົວເຮຮາຢ່າງປົກກະຕິ ແຕ່ວ່າໝູ່ຄົນນັ້ນທີ່ມາຫັ້ນນະ ນັ່ງຊຶ້ງ ບໍ່ເວົ້າບໍ່ຫຍັງກະມີ ໝູ່ບອກກິນຫຍັງກະກິນຫັ້ນ ບອກກິນຫຍັງກະກິນຫັ້ນລະ. ຕອນນັ້ນກະມີແບບໝູ່ຄົນໜຶ່ງເນາະ ທີ່ວ່ານັ່ງໃກ້ໝູ່ຄົນນັ້ນເນາະ ກະເວົ້າ ກະຊຶມກັບບີຫັ້ນນະວ່າ ເຮີ້ຍ ມຶງ ກູບໍ່ໄດ້ຕັ້ງວ່າ ກູບໍ່ໄດ້ຢາກເວົ້າໃຫ້ມັນໄດ໋ສູ ກູຮູ້ສຶກວ່າກິ່ນໂຕມັນແຮງໆ ປົກກະຕິມັນບໍ່ໄດ້ແບບປ່ອຍໃຫ້ໂຕເອງເໝັນຂະໜາດນີ້ນະ. ໝູ່ຄົນນັ້ນກະບອກວ່າມັນເໝັນແບບເໝັນສາບ ເໝັນຄືແບບເໝັນເນົ່າຊີ້ນະ ເໝັນແບບເໝັນຄາວເລືອດຊີ້ນະ. ຕອນນັ້ນບີກະບອກວ່າ ບອກໝູ່ຄົນນະ ບອກໝູ່ທີ່ວ່າທ້ວງຫັ້ນນະວ່າ ເວົ້າໃຫ້ມັນຈັ່ງຊີ້ນະ. ລະໝູ່ຄົນນັ້ນຫັ້ນກະແນມໜ້າ ແນມໜ້າ ລະທຸກຄົນທີ່ຢູ່ຫັ້ນກະແບບແປກໆ ບັນຍາກາດກະເລີ່ມອຶ້ມຄຶ້ມຈັ່ງຊີ້ນະ ເລີ່ມແບບບໍ່ປານໃດແລ້ວຊີ້ນະ ຈົນແບບເຄົາດາວ ຈົນແບບນັບເວລາຖອຍຫຼັງໄປປີໃໝ່ແລ້ວຫັ້ນນະ ປະມານ 30 ນາທີ ຄື 12 ໂມງເຄິ່ງ ຫຼືວ່າ 1 ໂມງຫຍັງນີ້ແຫຼະ. ຕອນນັ້ນມີໝູ່ຢູ່ໃນກຸ່ມເນາະ ໝູ່ໃນກຸ່ມຫັ້ນເປັນແຟນຂອງໝູ່ໃນກຸ່ມຄົນນັ້ນຫັ້ນ ເປັນໝູ່ຂອງອ້າຍທີ່ວ່າຜູ້ເສຍນີ້ ໄດ້ແຊັດມາບອກວ່າ ໄດ້ແຊັດຮູບມາໃຫ້ໝູ່ຄົນນັ້ນຫັ້ນເບິ່ງວ່າ ອັນນີ້ແມ່ນໝູ່ໂຕບໍ່ ຈັ່ງຊີ້ຫັ້ນນະ. ລະຕອນນັ້ນໝູ່ຄົນນັ້ນຫັ້ນກະຖາມວ່າ ໂດຍ ແມ່ນແລ້ວ ມີຫຍັງບໍ່? ຕອນນັ້ນລົມແຊັດຢູ່ໃນໂທລະສັບຫັ້ນນະ. ລະຄົນນະ ກະບອກວ່າ ລາວເສຍຊີວິດລະໃດ ຫຍັງຊີ້ນະ ເສຍຊີວິດຕອນ 9 ໂມງເຄິ່ງຊີ້ນະ. ແລ້ວຕອນນັ້ນໝູ່ທີ່ວ່າອ່ານໂທລະສັບ ອ່ານຂໍ້ຄວາມຢູ່ຫັ້ນນະ ຈົນຕົກໃຈ ຕົກໃຈແຮງລະ ແບບອຶ້ງຈົນເວົ້າຫຍັງບໍ່ອອກ. ແລ້ວໝູ່ຄົນທີ່ວ່າເສຍຊີວິດຫັ້ນນະ ທີ່ວ່າມາຮ່ວມຄືນເຄົາດາວນຳຫັ້ນນະ ຕອນນັ້ນກໍເລີຍລຸກຂຶ້ນຍ່າງ ແລ້ວກະເນາະ ບີຫັ້ນນະກໍຖາມວ່າ ຊິໄປໃສ ຫຍັງຊີ້ນະ. ລະໝູ່ກໍຫັນກັບມາບອກວ່າ ຫ້ອງນ້ຳ ແຕ່ວ່າບໍ່ໄດ້ເວົ້າວ່າຫ້ອງນ້ຳຈັ່ງຊີ້ໃດ ບີວ່າຕອນນັ້ນບອກວ່າ ຫ້ອງນ້ຳ ເວົ້າຈັ່ງຊີ້ນະ. ລະເວົ້າແລ້ວລະກໍຍ່າງໄປ ຍ່າງໄປ ລະບາດນີ້ພໍຍ່າງໄປວິດປຶບ ລະໝູ່ຄົນນັ້ນຫັ້ນຈຶ່ງມາບອກວ່າ ເຮີ້ຍໆ ສູອ່ານເບິ່ງອັນນີ້ແມ້ຊີ້ນະ. ລະໝູ່ກໍໄດ້ເອົາໂທລະສັບຫັ້ນນະ ໃຫ້ໝູ່ທຸກຄົນຫັ້ນໃນກຸ່ມຫັ້ນເບິ່ງ ລະໝູ່ທຸກຄົນກໍພາກັນແນມໜ້າກັນ ລະແບບຕົກໃຈ ລະພາກັນຢ້ານແຮງ ແບບ ເຮີ້ຍ ສູ ມັນບໍ່ແມ່ນຕິເບາະ ເຮີ້ຍ ມັນເກີນໄປແລ້ວຊີ້ນະ ມັນບໍ່ແມ່ນ. ຕອນນັ້ນທຸກຄົນກໍພາກັນຢ້ານ ພໍຢ້ານແລ້ວເນາະ ລະຕອນນັ້ນນັ້ນບໍ່ຮູ້ຊິເຮັດຈັ່ງໃດຫັ້ນນະ ລະລົມກະພັດມາແຮງວືດບາດໜຶ່ງ ວືດບາດໜຶ່ງຊີ້ເນາະ ລະກະແບບລົມຫັ້ນທັງເຢັນ ລະກະທັງໜາວ ແບບພັດມາປຶບ ລະຄົນໜາວ ທຸກຄົນກໍພາກັນລຸກເລີຍ. ລະຕອນນັ້ນທຸກຄົນແບບບໍ່ເຊື່ອເນາະ ບໍ່ເຊື່ອ ກໍເລີຍແບບພາກັນນັ້ນໂທຫາແມ່ຂອງຜູ້ທີ່ເສຍຊີວິດ ໝູ່ທີ່ເສຍຊີວິດຫັ້ນ. ແມ່ກໍບອກວ່າ ແມ່ກໍຫາກະຮູ້ຂ່າວຫວ່າງ 10 ໂມງເຄິ່ງຊີ້ນະ ຕອນນີ້ກໍພາກັນແບບກຳລັງເດີນທາງໄປບ່ອນເກີດອຸບັດຕິເຫດຫັ້ນ ລະກໍໄດ້ຮູ້ມາວ່າໝູ່ທີ່ເສຍໄປຫັ້ນນະ ເກີດອຸບັດຕິເຫດຕົກເຫວ ເສຍຊີວິດຄາທີ່ເລີຍ ຄືໄມ້ໄຜ່ຫັ້ນທະລຸຮ່າງກາຍມາເລີຍ. ແຕ່ວ່າໝູ່ກໍຄືຊິແບບຍ້ອນວິນຍານກັນ ຍ້ອນໜ້າຈະຄິດວ່າ ໄດ້ສັນຍາກັບໝູ່ແລ້ວວ່າຊິມາເຄົາດາວຊີ້ຫັ້ນນະ ກໍເລີຍແບບຄ້າຍໆ ຄືວ່າມາປາກົດໂຕໃຫ້ໝູ່ ມາຮ່ວມງານເຄົາດາວນຳໝູ່ຊີ້ນະ. ແລ້ວພໍທຸກຄົນຮູ້ຂ່າວຈັ່ງຊັ້ນເນາະ ທຸກຄົນພາກັນຢ້ານແຮງ. ຕື່ນເຊົ້າມາທຸກຄົນກໍພາ ບໍ່ໄດ້ຕື່ນເຊົ້າດອກ ຈົນຮອດປະມານ 6 ໂມງ 7 ໂມງ ກໍພາກັນແບບເຂົ້າວັດມື້ນັ້ນເລີຍ ເຂົ້າວັດແບບໄປໃສ່ບາດຢາດນ້ຳ ແລ້ວກະພໍດີມື້ງານສົບ ພໍດີມື້ທີ່ວ່າເອົາສົບໄວ້ບ້ານລະສົ່ງສະການຊີ້ນະ ໝູ່ຄູ່ກໍໄດ້ພາກັນແບບໄປບ້ານຂອງຜູ້ທີ່ເສຍຊີວິດຫັ້ນ ໄປຂໍຂະມາ ແລ້ວກະແບບພາກັນແບບຂໍຂະມາ ແລ້ວກະບອກວ່າ ບໍ່ໃຫ້ແບບເປັນຫ່ວງ ແລ້ວກະບໍ່ໃຫ້ແບບຫ່ວງ ບໍ່ໃຫ້ແບບວ່າໂຕເອງຫັ້ນຮູ້ສຶກຜິດ ຫຼືວ່າແບບຕ້ອງເຮັດຕາມສັນຍາອີ່ຫຍັງທີ່ເຄີຍໃຫ້ໄວ້ ມີແຕ່ວ່າໃຫ້ໄປດີຊີ້ຫັ້ນນະ ແບບໄປໂດຍທີ່ໝົດຫ່ວງ ໂດຍທີ່ບໍ່ຕ້ອງຫ່ວງອີ່ຫຍັງຢູ່ນີ້ເລີຍ. ແລ້ວຕອນທີ່ວ່າທຸກຄົນພາກັນນັ້ນ ແບບທຸກຄົນຈະພາກັນເຂົ້າແບບໄປໄຕ້ທູບຫັ້ນນະ ແບບພາກັນເຂົ້າໄປໄຕ້ທູບພ້ອມກັນໝົດເລີຍເນາະ. ແລ້ວຕອນນັ້ນໂລງສົບຫັ້ນກໍແບບເໜັງ ເໜັງແບບຄຶກໆໆໆຊີ້ນະ. ຕອນນັ້ນທຸກຄົນແບບຢ້ານແຮງຈົນໂດດກອດກັນເລີຍ ປານໃນໜັງເລີຍ ບີວ່າຊີ້ແຫຼະ. ບີວ່າເຫຼືອເຊື່ອບ່ອນດຽວຄືນັ່ງເຄົາດາວຈົນແບບວ່າ ຈົນເຄົາດາວແລ້ວ ລະຈຶ່ງຮູ້ວ່າໝູ່ໂຕເອງຫັ້ນເສຍຊີວິດ. ລະຕັ້ງແຕ່ນັ້ນມາເນາະ ເຄົາດາວຫັ້ນ ໝູ່ຄູ່ກະພາກັນແບບໃຜຢູ່ຕ່າງແຂວງກະເຄົາດາວຜ່ານໂທລະສັບເອົາຊີ້ນະ ບໍ່ຈຳເປັນຕ້ອງລົງມາກະໄດ້ຊີ້ນະ ຫຼືວ່າແບບຄັນໃຜໄປຊີ້ກະຂີ່ລົດຫຼືຂີ່ຍົນໄປເອົາເນາະ. ອັນນີ້ກະເປັນເລື່ອງທີ່ວ່າຄ່ອນຂ້າງຈະໜ້າເຫຼືອເຊື່ອ ແຕ່ວ່າກະເປັນເລື່ອງທີ່ວ່າເກີດຂຶ້ນກັບໂຕນ້ອງບີເອງ ແລະນ້ອງບີກະໄດ້ມາເລົ່າໃຫ້ຄູບາເພິ່ນຟັງເນາະ ແອດກະໄປໄດ້ຍິນ ແອດກະເລີຍມາເລົ່າໃຫ້ທຸກຄົນຟັງຕໍ່. ທຸກຄົນຢ່າລືມຕິດຕາມຊ່ອງສະຕໍຣີຫຼອນຂອງແອດນະເດີ. ດຽວແອດຈະພະຍາຍາມມາອັບເລື່ອງມ່ວນໆໃຫ້ທຸກຄົນຟັງ ແລ້ວເຈີກັນເລື່ອງຕໍ່ໄປ.